ນີ້ເດ້. ກິນຕໍ່. ມີປາແດກແປ້ງນົວແດ່ເນາະ. ໂດຍ. ແມ່ນບໍ່ນີ້ກະ? ແມ່ນໆ. ໃສ່ກັນເລີຍ. ໂດຍ. ນ້ຳເພັດມາເອົາ ສາຍເພັດໄປ ເຂົ້າໃຫ້ເບິ່ງນັ້ນເດ້. ຕົວນັ້ນກໍແມ່ນບໍ່? ແມ່ນ. ມາເລີຍ. ເຂົ້າໄດ້. ເອົາ ທຸກຂໍ້ເລີຍ. ພີ່ນ້ອງເອີຍ ແຊັດບອກພໍ່ຊຸຍເດີ. ຈັ່ງໃດກໍໄປ ເພິ່ນມາສຳພາດຢູ່ຢ່າງລາວຄອງ. ແມ່ນບໍ່? ກິນບໍ່? ກິນບໍ່ນົມນີ້? ແລ້ວ. ນີ້ນົມເດັກກະຊອຍ. ບໍ່ແມ່ນບໍ່ເດັກກະຊອຍ ນົມຫຍັງວະ? ພາສາອັງກິດເນາະ ອ່ານບໍ່ເປັນຊ້ຳ ພີ່ນ້ອງເອີຍ. ແທ້ເນາະ ນ້ຳປາ ໃຫ້ນ້ອງອັນ ນ້ຳເພັດຮ້ອງ ອ່ານສູ່ຟັງດູຫາ. ແມັກກີ້ ພີ່ນ້ອງເອີຍນີ້. ໂອ້ ປາຮ້າເນາະ. ໂດຍ. ເຄື່ອງຄົວແດ່ ພີ່ນ້ອງເອີຍເນາະ ປາຮ້າ. ໂດຍ. ສອງ ແລ້ວກໍນົມອີກ ພີ່ນ້ອງເອີຍ. ອໍ ວັນນີ້ຊິໃຫຍ່ເປັນສາວບັດນີ້ເນາະ. ແລ້ວກໍຜົງຊູລົດ ແປ້ງນົວ. ບໍ່ມານັ່ງນີ້ລູກ ດຶງກ້ອງໃສ່. ອັນນີ້ກໍໄດ້. ເອົາ ພີ່ນ້ອງເນາະ ນີ້ກໍເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເນາະ ກໍຄືທາງແມ່ເຄເນາະ ພີ່ນ້ອງເອີຍເນາະ. ແມ່ເຄ ພໍ່ຈີເນາະ ຊື້ເຂົ້າຊື້ນ້ຳມາໃຫ້ທາງແມ່ນ້ອງນ້ຳເພັດແດ່ ວ່າຊັ້ນເນາະ ທາງແມ່ຕູ້ນະ ພີ່ນ້ອງເອີຍເນາະ. ແລ້ວກໍບໍ່ໄດ້ມາແຕ່ດົນ ພີ່ນ້ອງ ທາງບ່າວສາລີກໍໄດ້ເນາະ ຕັ້ງແຕ່ຊື້ລົດຈັກພຸ້ນແຫຼະ ພີ່ນ້ອງ ມາກໍບໍ່ໄດ້ເຂົ້າມາເລີຍເນາະ. ບັດນີ້ກໍມາຖາມໄຖ່ເບິ່ງ ໂອ້ຍ ເປັນໃດ ຂີ່ຄ່ອງນະບໍ່ນະ ພີ່ນ້ອງເອີຍເນາະ. ໂດຍ ກໍຍັງຄ່ອຍໄປ. ຊ່ວງນີ້ນະ ຄືຊິຍາກຢູ່ ພີ່ນ້ອງ ພະລາເຕີພະລາເຕີນເນາະ. ໂດຍ ແມ່ນແລ້ວ ໄປມາບາງຢ່າງກໍເກືອບພາລູກເຂົ້າຮົ້ວ ເພິ່ນ ນີ້ ພີ່ນ້ອງເອີຍ. ເອົາ ມີແຕ່ໃຫ້ທາງເອື້ອຍເນາະ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທາງແມ່ເຄເນາະ ແລ້ວກໍພໍ່ຈີເດີເນາະ. ໂດຍ ສາທຸ. ຜູ້ຂ້າຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ແມ່ເຄກັບພໍ່ເຈບໍ? ພໍ່ຈີ. ພໍ່ຈີ. ໂດຍ. ໂດຍ ຜູ້ຂ້າພ້ອມດ້ວຍຄອບຄົວ ແລະ ຂໍຂອບມົກຂອບໃຈເພິ່ນຫຼາຍໆ ຂໍອະທິຖານໃຫ້ເພິ່ນໃຫ້ຮັ່ງໃຫ້ມີຂຶ້ນກວ່າເກົ່າຮ້ອຍເທົ່າພັນເທົ່າເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດເດີ. ຄິດສິ່ງໃດກໍຂໍໃຫ້ໄດ້ສົມສິ່ງສົມປາດຖະໜາ. ສາ ສາທຸເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ຕັດພາບມາບັດນີ້ເນາະ ຢູ່ປ່າ ຢູ່ປ່າກົກປ່າກ້ວຍໄປແລ້ວບັດນີ້ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວ ພີ່ນ້ອງເນາະ ພົບພໍ້ກັນຄືເກົ່າ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວສາລີກໍໄດ້ເດີນທາງຂຶ້ນມາ ພ້ອມດ້ວຍທີມງານເນາະ ບ່າວຈິດ ບ່າວແສນ ພີ່ນ້ອງເອີຍເນາະ ຂຶ້ນມາຫາທາງແມ່ນ້ອງນ້ຳເພັດ ພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນຈຳໄດ້ຢູ່ບໍ່ເນາະ ພີ່ນ້ອງເອີຍເນາະ ທີ່ທາງ ບໍ່ໄດ້ມາແຕ່ດົນ ພີ່ນ້ອງເນາະ. ທາງບ່າວສາລີກະພໍດີວ່າ ຕັ້ງແຕ່ທາງບ່າວແສນຊື້ລົດຈັກໃຫ້ທາງກັບແມ່ນ້ອງນ້ຳເພັດເພິ່ນແຫຼະ ພີ່ນ້ອງເອີຍເນາະ ກໍໄດ້ບໍ່ໄດ້ເຂົ້າມາເລີຍເນາະ. ມື້ນີ້ກໍມີ ພໍດີມີທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ມອບໝາຍວຽກງານໃຫ້ທາງບ່າວສາລີ ພີ່ນ້ອງເນາະ. ໂອ້ຍ ຂໍຂອບໃຈຫຼາຍທາງຜູ້ຫຼັກຜູ້ໃຫຍ່ເນາະ ກໍເປັນທາງແມ່ເຄເນາະ ພໍ່ຈີ ພີ່ນ້ອງເອີຍເນາະ. ກໍທາງພໍ່ກັບແມ່ເພິ່ນກໍໄດ້ຝາກເງິນຝາກຄຳມາເນາະ ໃຫ້ຊື້ເຂົ້າ ພີ່ນ້ອງເນາະ ເຂົ້ານ້ຳຈ້ຳປາເນາະ ມາໃຫ້ກັບທາງແມ່ນ້ອງນ້ຳເພັດນັ້ນເດີ ວ່າຊັ້ນເນາະ. ແຕ່ທາງພໍ່ທາງແມ່ເພິ່ນກະຝາກມາ 100 ດອນ ພີ່ນ້ອງເນາະ ແຕ່ໃຫ້ທາງບ່າວສາລີ 50 ແລ້ວກະຄ່ານ້ຳມັນເນາະ ຫຼືວ່າຄ່າຢູ່ຄ່າກິນ ຄ່າເດີນທາງຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະມີອີກ 50 ກະຊື້ເຂົ້າຊື້ນ້ຳ ພີ່ນ້ອງເອີຍເນາະ. ຂອບຄຸນທາງພໍ່ກັບແມ່ຫຼາຍເນາະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ດຽວຊິພາພໍ່ພີ່ນ້ອງ FC ເນາະ ໄປເບິ່ງເຮືອນຊານນ້ຳແປ້ນເນາະ ຍັງຄືເກົ່າຫຼືບໍ່ ຫຼືວ່າແນວໃດ ພີ່ນ້ອງເນາະ. ຕັ້ງແຕ່ອັນຊື້ລົດຈັກ ພີ່ນ້ອງເນາະ ກໍບໍ່ໄດ້ມາເລີຍ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ອັນນີ້ກໍຈະເປັນເຮືອນຊານດ້ານແປ້ນເນາະ ຂອງທາງແມ່ນ້ອງນ້ຳເພັດ ພີ່ນ້ອງເອີຍເນາະ ຫຼືທາງເອື້ອຍພອນເນາະ. ເດີນເຮືອນລາວກໍໄດ້ ພີ່ນ້ອງເອີຍເນາະ. ນີ້ ສວນຂອງປູກຂອງຝັງລາວກໍເຕັມຢູ່ ພີ່ນ້ອງເອີຍ. ໂອ້ ຕົ້ນກົມໝາກຂຽບເນາະ. ໂທ້ ຕົ້ນໜໍ່ໝອກໜໍ່ໄມ້ລາວ ພີ່ນ້ອງເອີຍ. ຝົນຕົກພີ່ນ້ອງເອີຍເນາະ ຊ່ວງນີ້ນະຝົນຕົກແຮງຂະໜາດພີ່ນ້ອງເອີຍ. ໂຕ ທາງບໍ່ຈິດເຮົາ ສະບາຍດີເດີເນາະ ທາງບໍ່ແຊນ ສະບາຍດີ. ຝົນຕົກ ຕົກແຮງຢູ່ເນາະ ຕົກ ໃຄຢູ່ເດ້ ມັນຢຸດນີ້ເນາະ. ແມ່ນ ທາງບ້ານເຮົາຍັງຕົກ. ມັນກໍເລີ່ມຫ້ວຍແລ້ວບາດນີ້ ເລີ່ມຫ້ວຍບໍ່ບາດ? ເລີ່ມຫ້ວຍແລ້ວ 12 ໂມງແລ້ວເດ້ ວ່າຊິຕົກມື້ເວັນບໍ່ລະ. ມັນບໍ່ແຮງເປັນຊ່ວງເນາະ. ດີແລ້ວ ມັນຈັ່ງໄດ້ນັ້ນນະ ເປີເຊັນຝົນນັ້ນບໍ່ ຫຼືວ່າຕົກເປັນບາງໝ່ອງໄປຈັກໄດ້ເນາະ. ຂຶ້ນລົງ ຂຶ້ນລົງ ຂຶ້ນລົງ. ຕົກໄດ້ຕົກດີ. ຕົກແລ້ວ ແຕ່ຍັງຄຶ່ງຢູ່ ມັນຍັງທົ່ວຢູ່ ມັນຍັງປົກຄຸມບໍ່ຢູ່ ມັນບໍ່ໄດ້ຢູ່ວ່າມັນຊິຢຸດເດ້ນີ້ນະ. ເນາະ ມັນມື້ຄືເກົ່າ ມື້ນີ້ຍັງເປັນມື້ອີກ. ຕົກຊຸມື້ຄືວ່າພາຍຸເຂົ້າພີ່ນ້ອງເນາະ ຮອດວັນທີ 15 ພຸ້ນ. ໂອ້ຍ ບັດຢາກໄດ້ນ້ຳມາດຳຫັ້ນນະພີ່ນ້ອງເນາະ. ຕູດໃສ່ກໍມີບໍ່? ດູດເຂົ້າ ເຂົ້າໃນນາກໍຈົນຫ່ຽວແຫ້ງ. ຢູ່ເຮືອນບໍ່ມື້ນີ້? ນີ້ ດຽວເຂົ້າໄປຖາມໄຖ່ທາງອື່ນແລ້ວກ່ອນເນາະ. ໂອ້ຍ ໄປແລ້ວບໍ່? ຮະ? ໂອ້ ເດ ຍັງຢູ່ເນາະ. ໂອ້ ເນາະ ໄປພີ້ກ່ອນເດີ ບໍ່ແຊນເດີ. ໂດຍເນາະ ສະບາຍດີເດີ ເດີ ສະບາຍດີ. ມີໄມ້ໃຫ້ແດ່ເນາະ ເອື້ອຍພອນພີ່ນ້ອງເນາະ ນ້ອງປັກເປົ້າ ແມ່ນບໍ່ນີ້? ໂດຍ ແມ່ນແລ້ວ. ຮະ ລືມແລ້ວບໍ່ຈັກນີ້? ລືມແລ້ວບໍ່? ອໍ ຍັງບໍ່ໄລ່ບໍ່ເອື້ອຍ ປ້າຍລົດນີ້? ຍັງ ຂະນ້ອຍຍັງບໍ່ໄດ້ໄປຊ້ຳ. ຍັງບໍ່ໄດ້ໄປເອົາບໍ່? ໂດຍ ຍັງ. ອໍ ເພິ່ນໂທມາຖາມຢູ່ບໍ່? ບໍ່. ຈັກພີ່ນ້ອງເນາະ ເປັນໄດ້ຂີ່ດີຢູ່ບໍ່? ກໍມັນອັນນັ້ນ ລຶ້ງແລ້ວ ຈັກມັນແນວໃດ ລຶ້ງແລ້ວບໍ່? ແບບຂີ່ໄປຊື່ໆ ມັນກໍຢາກດັບຫັ້ນນະ. ມັນກັບຂີ່ໄປມັນດັງແອັດແອັດແອັດ. ເປັນຈັ່ງໃດ? ຂີ້ຕົມບໍ່ຈັກ ຊ່ວງນີ້ຂີ້ຕົມຫຼາຍ. ບໍ່ໄດ້ຢູ່ເລີຍ ຕັ້ງແຕ່ໄດ້ມາກໍ ໄປຕະຫຼອດເນາະ. ໂດຍ ແມ່ນແລ້ວ ໄປຫາຮັບຈ້າງດຳນາ ລົກກ້າ. ຄືວ່າແລ້ວ ຂີ່ເລື້ອຍກໍເຊັກເບິ່ງນ້ຳມັນດອກ ນ້ຳມັນລິນເພິ່ນຫັ້ນແຫຼະ. ໂດຍ ປ່ຽນແລ້ວນ້ຳມັນລິນ. ປ່ຽນຫວ່າງທິດຫຼັງນີ້ ເນາະ. ສະບາຍດີເດີ ນ້ອງນ້ຳເພັດ. ໂດຍ ມາແຕ່ດຳນາຄືກັນບໍ່ນີ້ກະ? ໂດຍ. ໂອ້ ໄປດຳນານຳແມ່ ລົກກ້າກໍເອົາຜູ້ນີ້ໄປ ຄັນມື້ນີ້ຜູ້ນີ້ໄປ ແລ້ວກໍມື້ໜ້າກໍເອົາຜູ້ອ້າຍໄປ ປ່ຽນກັນເດ້. ສະຫຼັບກັນ. ຖ້າວ່າເອົາໄປເບິດສອງ ບໍ່ມີຜູ້ຢູ່ນຳແມ່ເຖົ້າ ບັດນີ້ບໍ່ມີຜູ້ເບິ່ງໄອ້ໂຕນ້ອຍນີ້. ກໍໄດ້ໄປຜູ້ໃດຜູ້ໜຶ່ງກ່ອນ ແລ້ວກໍຢູ່ ມີຜູ້ໜຶ່ງຢູ່ນຳເນາະ. ແມ່ນ ເພາະວ່າເພິ່ນມັກເປັນວິນຫັ້ນນະ ຊ່ວງຝົນ ແລ້ວແບບວິນ ແລ້ວກະແບບປວດຮາກນຳຫັ້ນນະ ຄັນອາກາດຄຶ້ມແລ້ວບໍ່ໄດ້. ມື້ນີ້ວ່າຖືກວັນອາທິດພໍດີເນາະ ບໍ່ໄດ້ຮຽນ. ໂດຍ ແມ່ນລະ ເພິ່ນຢຸດເດ້ຊ່ວງນີ້ ຢຸດກ່ອນ ຢຸດພັກຮຽນກ່ອນເນາະ. ໂດຍ ແມ່ນລະ. ເຕີ ພີ່ນ້ອງເອີຍ ເປັນໄດ້ລຶ້ງແລ້ວບໍ່ ຂີ່ລົດຈັກ? ກໍຍັງບໍ່ລຶ້ງປານໃດ. ມັນສູງບໍ່? ໂດຍ ເວລາມັນສູງ ເວລາຂັບໄປໃນບ່ອນມັນດິນຊາຍນະ ກໍຄ່ອຍໄປ. ຢ້ານພາລູກລົ້ມ ເພາະວ່າເຮົາຂີ່ໄວແລ້ວມັນຈະເຈືອກຫັ້ນນະ ຕີ. ໂດຍ. ນັ່ງດີໆລູກ ດຽວຍ່າງໄປ. ຖ້າໄດ້ລົດໃໝ່ມານີ້ ໄດ້ໄປໄກເຕີບແລ້ວບໍ່? ກໍຮອດແຕ່ບ້ານອັນໃໝ່ ຕອນນັ້ນປາຂຶ້ນແລ້ວ ກໍເລີຍຮັບປາເພິ່ນໄປຂາຍ ໄມ້ຜັກຂະຫຍາຫັ້ນນະ. ໄປເລາະຂາຍ. ໂດຍ ໂດຍ ໄປຮັບປາ. ໂດຍ. ຄືປັດຈຸບັນນີ້ເຮັດຫຍັງຊະເອື້ອຍ? ໄປຮັບຈ້າງດຳນາ. ຊ່ວງນີ້ແມ່ນຮັບຈ້າງ. ແມ່ນແລ້ວ ເພາະວ່າມັນບໍ່ໄດ້ມີວຽກຫຍັງນະ ມີແຕ່ດຳນາກັບລົກກ້າ. ວ່າຊ່ວງນີ້ເນາະ. ໂດຍ ແມ່ນແລ້ວ. ນາຕົງນີ້ເພິ່ນບໍ່ໄດ້ເຮັດບໍ່ປີນີ້? ຄື ເພິ່ນບໍ່ໄດ້ເຮັດ ແບບເຈົ້າຂອງນາເພິ່ນເວົ້າວ່າເອົາແພງໂພດ ເພາະວ່າເພິ່ນເອົາ 15 ສອບເດ້. ອໍ. ແຕ່ເພິ່ນເວົ້າມັນບໍ່ຄຸ້ມຄ່າ ເພິ່ນກໍເລີຍຢຸດ. ຖືກປະສົບທີ່ວ່າເຂົ້າບໍ່ຄ່ອຍດີບັດນີ້ເນາະ. ໂດຍ ເພາະວ່າເພິ່ນ ເພິ່ນບໍ່ອຳນວຍ ຫຍັງກໍມີແຕ່ຈ້າງຫັ້ນນະ. ເພາະວ່າເພິ່ນຜູ້ດຽວແຫຼະນະ ຫຼັງວ່າຈ້າງຫຍັງກໍຈ້າງ ມັນກໍບໍ່ຄຸ້ມຄ່າ ບັດນີ້ເບິດເງິນຫຼາຍເພິ່ນວ່າ. 30,000 ພຸ້ນ ເພິ່ນເບິດເງິນ ເພິ່ນກໍເລີຍຢຸດ ປີນີ້ເພິ່ນບໍ່ເຮັດ. ລູກວ່າ ໂດຍ ໃຫ້ຊື້ກິນດີກວ່າ ວ່າບໍ່ຕ້ອງເຮັດດອກແມ່ເອີຍວ່າ. ກໍເລີຍບໍ່ໄດ້ເຮັດ. ຖືວ່າທາງນີ້ກໍຝົນແຮງເດ້ເນາະ. ໂດຍ ແມ່ນລະ ແຮງ. ອໍ ເຈົ້າພີ່ນ້ອງເນາະ ຝົນແຮງຂະໜາດ. ເອົາ ສະບາຍດີເດີແມ່ຕູ້ເດີເນາະ ສະບາຍດີ. ນັ່ງດີໆລູກຫຼ້າ. ອໍ ເຈົ້າພີ່ນ້ອງ ຖືວ່າດົນເຕີບ ມານີ້ຈະເປັນສາວແລ້ວບັດນີ້. ໂອ້ຍ ພໍດີພໍຝົນເນາະ ມາຖືກມື້. ນັ່ງດີໆ ນັ່ງດີ. ໂດຍ ໃຫຍ່ເພິ່ນເບິ່ງ ໄປຫາໜໍ່ໄມ້ຫາກໍມາແຕ່ເອົາ. ຢາກເຂົ້າແຮງ. ໂອ້ ໂດຍ ໂດຍ ຂໍກິນເຂົ້າກ່ອນ ສະແດງວ່າເອົາ ຄຽວກິນ. ໂດຍ. ກິນກັນ. ກິນເຂົ້າກັບຫຍັງຊະມື້ນີ້? ໂດຍ. ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ແກງໜໍ່ໄມ້. ວານນີ້ໄປດຳນາກໍເລີຍອັນຫັກໜໍ່ໄມ້ໃນສວນເພິ່ນແຫຼະມາແກງ ຂໍນຳເພິ່ນວ່າ ໂດຍ ມີຂອງກິນວ່າຂໍໜໍ່ໄມ້ມາແກງເດີ ເພິ່ນກໍເລີຍວ່າສັບເອົາໂລດ. ມື້ນີ້ກໍດຳຄືກັນ ດຳແລ້ວແຫຼະ ອັນເພິ່ນໄດ້ປານະ ປາຕ້ອນ ເພິ່ນກໍເລີຍບອກເອົາມາສົ່ງແມ່ເຖົ້າ. ປາຕ້ອນປາດີຊ່ວງນີ້ເນາະ. ໂດຍ ແມ່ນແລ້ວ ປານ້ອຍ ກັບເຫັດປວກໜ້ອຍໜຶ່ງເພິ່ນໄດ້ມາສົ່ງເພິ່ນ ແລ້ວກໍກິນເຂົ້າ ແລ້ວກຳລັງຊິໄປ ດີແຕ່ມາທັນ. ຊັ້ນລະພໍແຮງເນາະ. ໂດຍ ຊັ້ນລະບໍ່ພໍ້ນ້ອງນ້ຳເພັດ. ແຕ່ພໍ້ແຕ່ນ້ອງປາເປົ້າແຫຼະເນາະ. ໂດຍ ພໍ້ແຕ່ປາເປົ້າກັບອ້າຍຈົກ ມື້ອື່ນກໍເອົາອ້າຍຈົກໄປເດ້ ມື້ນີ້ ປ່ຽນກັນບໍ່? ໂດຍ ລາວປ່ຽນກັນ. ນີ້ອ້າຍລະຢູ່. ໂດຍ ແມ່ນລະອ້າຍຢູ່ ແລ້ວກໍນ້ອງນ້ຳເພັດໄປມື້ນີ້. ແບບສະຫຼັບກັນ ເພາະວ່າເອົາໄປເບິດສອງ ບໍ່ມີຄົນຢູ່ນຳແມ່ເຖົ້າ ແລ້ວກໍເບິ່ງນ້ອງ. ໂດຍ ເພາະວ່າເພິ່ນດື້ເດ້ ແມ່ເຖົ້າຮັກສາບໍ່ກຸ້ມ. ແບບລິບແຫຼະເພິ່ນແຫຼະ ແລ່ນບໍ່ທັນເດ້ເນາະ. ໂດຍ ແມ່ນແລ້ວ ນັ່ງນີ້ລະ ພີ່ນ້ອງເອີຍ ຖືວ່າໃຄແຕ່ວ່າຝົນຫ້ວຍເນາະ. ໂດຍ ແມ່ນແລ້ວ ຕົກແຮງບໍ່ທາງນີ້? ໂດຍ ແຮງໄດ໋ມື້ເຊົ້ານີ້ນະ. ແມ່ນບໍ່? ຫາກໍຊິຫ້ວຍນີ້ແຫຼະ. ອໍ. ຍັງດີ ມື້ວານນີ້ກໍຕົກ ວານນີ້ກໍ ມື້ນີ້ກໍຫາກໍ ມື້ເວັນເນາະ. ໂດຍ ແມ່ນແລ້ວ ຄືວ່າໄດ້ ຊ່ວງນີ້ພາຍຸເຂົ້າ ພີ່ນ້ອງເອີຍເນາະ. ຢ່າຈີກ ເດ້ ນາງເປົານີ້ເນາະ. ມືແມ່ຫຼອກເພິ່ນຈີກ ມືຫຼອກມື ຢືນຫ່າງເນາະ ເພິ່ນກໍຢືນຫ່າງຄືນັ້ນເນາະ. ໂດຍ ແມ່ນແລ້ວ ຢອດ ເດ ຢອດຂຶ້ນສູງ ຫ້ຽວຂຶ້ນລະບາດນີ້ ໂດຍ ຄືໜໍ່ໄມ້ນີ້ແຫຼະ. ໃຫຍ່ເດ້ຢອດບາດນີ້. ຈັກປີແລ້ວບາດນີ້? 3 ປີປາຍ ແລ້ວກໍຊິເຂົ້າ 4 ແລ້ວ. ໂອ້ ເປັນນ້ອງຢອດໄດ້ພີ່ນ້ອງເອີຍ. ໂດຍ ກຳລັງຢືນຫ່າງ ບໍ່ຮອດ ແມ່ນແຫຼະ ບໍ່ຮອດນະ. ເວລາຫາກໍ 3 ປີ 4 ປີ ບໍ່ 3 ຊິເຂົ້າ 4 ແລ້ວ. ຈັກປີຊັ້ນ? ພ.ສ. 21 ສີ່ ໃນນີ້ລະ ຄືນໄດ້ພີ່ນ້ອງເອີຍ. ເອີຍ ຍັງມີແຂ້ວນີ້ ໃຊ້ແຂ້ວໄປໃສ? ຍິງໆ ໃຫ້ພໍ່ເບິ່ງກ່ອນ. ວ້າຍ ກິນຂະໜົມຫຼາຍ. ວ້າຍເນາະ. ຄັນລົງອັນໄປຫາຮັບຈ້າງແລ້ວສັ່ງເອົາໄດ້ແມ່ ຊື້ຂະໜົມມາແດ່ເດີ. ບໍ່ໄດ້ກໍລາວແລ້ວບັດໃຊ້ລູກສັ່ງຂະໜົມເດີເພິ່ນວ່າ. ຟັນລໍແລ້ວບັດນີ້ເນາະ. ໂດຍ. ເອີຍ ພີ່ນ້ອງເອີຍ ຖືວ່າເຮືອນຄົນດຸຄົນໝັ່ນມີແຕ່ຕົ້ນດອກໝອກດອກໄມ້ເນາະ. ໂອ້ ພີ່ນ້ອງ ປູກດອກໄມ້ ແລ້ວກໍປູກອັນໝາກກ້ວຍ. ຝົນຕົກອີກບໍ່ນີ້? ໂດຍ ປູກຫຼາຍຢ່າງ. ແຕ່ຂ້າຂະນ້ອຍບໍ່ຢູ່ນີ້ກໍຕາຍເບິດແລ້ວຕົ້ນໄມ້ນະ ເພາະວ່າມັນ ເພິ່ນບໍ່ຮັກສານະ ຝົນຕົກໃສ່ພ້ອມ ມັນກໍບໍ່ມີຜູ້ເບິ່ງ. ໂດຍ ພີ່ນ້ອງເອີຍເນາະ ມື້ນີ້ກໍພໍດີວ່າມີເຂົ້າ ພີ່ນ້ອງເນາະ ມື້ນີ້ເຂົ້າມາ ໂດຍ ມອບໃຫ້ທາງເອື້ອຍ ພີ່ນ້ອງເອີຍເນາະ. ໂດຍ ເອົາມາແຕ່ບ່ອນແມ່ດຳນາພຸ້ນແຫຼະລູກ. ໄປ ຈະເອົາເຂົ້າລົງບໍ່ເຮົາ ບໍ່ແຊນ ເອີ ຝົນຕົກເນາະ. ກຳລັງເຈາະ ກຳລັງເວົ້າກັບແມ່ເຖົ້າ ຕາຍ ວ່າເຂົ້າກໍເຫຼືອສ່ຳນີ້ ໄປຫາເງິນໃສເດ້. ເຂົ້າເບິດພໍດີບໍ່? ໂດຍ ເຫຼືອຢູ່ອັນນັ້ນສອບເຄິ່ງ. ກໍເລີຍວ່າ ໂອ້ຍ ຫາເງິນໃສເດ້ວ່າ ບໍ່ມີຂອງກິນ ຍັງວ່າໄປຫາໄດ້ ຄັນເບິດເຂົ້ານີ້ແລ້ວ ແລ້ວອັນຫຍັງກໍແພງໄດ້ວ່າ ຊ່ວງ ໄປຊະໄປເນາະ ມີ ໂດຍ ມາເອົາເຂົ້າກ່ອນ ຢ່າຝົນຕົກ ພີ່ນ້ອງເອີຍ. ຫາໝູ່ບໍ່ເຮັດ ດຽວຈັ່ງຄ່ອຍບອກຊື່ທາງພວກຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ມັນອັນນັ້ນເດ້ຫະ ໄປ ເນາະ ໄປ ບໍ່ຈິດ ຢ່າດື້ລູກ ໃຫ້ຂະນ້ອຍຍໍຊ່ອຍຢູ່ບໍ່? ມີໄດ້ຢູ່ດອກເນາະ ບໍ່ຈິດ. ໄດ້ບໍ່? ອູ້ຍ ແມ່ນຕົວນີ້ ຮະ ນີ້ເດ້. ກິນຕໍ່ ເຈົ້າໆ ມີປາແດກແປ້ງນົວແດ່ເນາະ. ໂດຍ. ແມ່ນບໍ່ນີ້ກະ? ແມ່ນໆ ໃສ່ກັນເລີຍ. ໂດຍ ນ້ຳເພັດມາ ເອົາໃສ່ເພິ່ນໄປ ເຂົ້າໃສ່ເບິ່ງນັ້ນເດ້. ຕົວນັ້ນກໍແມ່ນບໍ່? ແມ່ນ. ມາເລີຍ ເຂົ້າໄດ້. ເອົາ ສູ່ຂໍເລີຍ. ພີ່ນ້ອງເອີຍ ແຊັດບອກພໍ່ຊຸຍເດີ ຈັກໜ້ອຍຈະໄປ ເພິ່ນມາສຳພາດຢູ່ ຢ່າເລົ່າຂອງ. ແມ່ນ ເອົາໄດ້ບໍ່? ຢ່າດື້ ຢ່າດື້ ໄປນຳແມ່ລູກ ໄປເອົາເຄື່ອງນຳເພິ່ນ. ໄປ 25 ໂລ. ມາເຊັນ ເບິດແລ້ວ. ມາພີ່ລະ. ມື້ນີ້ບ່າວແສນຈັບກ້ອງໃຫ້ພີ່ນ້ອງມື້ນີ້. ໂດຍ. ໂທ້ ເຈັບເນາະ ເໝືອນກັນ. ອຶບ ເຂົ້າ 50 ໂລ ແຕ່ວ່າແບ່ງເຄິ່ງຢ່າງລະ 25. ໂດຍ. ເພື່ອແກ່ມາໜ້ອຍເນາະ. ໂອ້ ເຈັບ. ພີ່ນ້ອງ ມີຫຍັງແດ່ມື້ນີ້ເນາະ? ນີ້ບໍ່? ເອົານີ້ຕັ້ງນີ້ລະ. ໂອ້ ເປັນໃດ? ຊ່ວງນອນ. ຕັ້ງໄວ້ກໍໄດ້ບໍ່ເຊນ? ຕັ້ງໄວ້ກໍໄດ້. ນີ້ມານັ່ງອີກກໍໄດ້ ໄດ້ບໍ່? ສຽງໄດ້ຢູ່ບໍ່? ໃຫ້ຜູ້ໃຫຍ່ນັ່ງພຽງດຽວ. ນັ່ງເລີຍ. ຍັງດີ ຄືຍັງຕົກແທ້ເນາະ ຈຸດມານີ້ເດ້. ເດີ ເບິ່ງ ແກະເບິ່ງກ່ອນ. ເອົາເປົ່າກິນຢູ່ບໍ່ ຂະໜົມນີ້ເນາະ? ກິນຢູ່ບໍ່ ຂໍຖາມ. ຮະ? ຂະໜົມ ເນາະ ຄືເຫງົາຈະໂຍດຈະເຢດແທ້ນີ້. ໄປມື້ກ່ອນແລ້ວເພິ່ນໄປນຳເດ້ ເພາະວ່ານາກໍບໍ່ໄດ້ໄກປານໃດ. ຂະໜົມມັນຊິບໍ່ຕື່ມຊິບໍ່ນີ້? ເພິ່ນເລີຍໄປລົງອັນຂີ້ຕົມ. ນີ້ຂະໜົມພີ່ນ້ອງເນາະ ອັນນີ້ກໍຊື້ຮ້ານບ່າວແຊນພີ່ນ້ອງເອີຍເນາະ. ອຸດໜູນຮ້ານບ່າວແຊນ. ຫຍັງແດ່? ເຊົ້ານີ້ກໍຝົນຕົກພີ່ນ້ອງເນາະ ບໍ່ໄດ້ລົງໄປ ກໍໄດ້ໃຫ້ທາງບ່າວແຊນຈັດໃຫ້ເລີຍ. ນີ້ ຕາມນີ້ເດີພີ່ນ້ອງ. ມີນົມ ກິນນົມບໍ່? ກິນບໍ່? ກິນບໍ່ນົມນີ້? ແລ້ວ ນີ້ນົມເດັກຕາຊອຍ ບໍ່ແມ່ນບໍ່ເດັກຕາຊອຍ ນົມຫຍັງວະ? ພາສາອັງກິດເນາະ ອ່ານບໍ່ເປັນຊ້ຳພີ່ນ້ອງເອີຍ. ແທ້ເນາະ ນ້ຳປາ ໃຫ້ນ້ອງອັນ ນ້ຳເພັດຮ້ອງ ອ່ານສູ່ຟັງດູຫາ. ແມັກກີ້ພີ່ນ້ອງເອີຍນີ້ ໂອ້ ປາຮ້າເນາະ. ໂດຍ. ເຄື່ອງຄົວແດ່ພີ່ນ້ອງເອີຍເນາະ ປາຮ້າ. ໂດຍ. ສອງ ແລ້ວກໍນົມອີກພີ່ນ້ອງເອີຍ. ອໍ ວັນນີ້ຊິໃຫຍ່ເປັນສາວບັດນີ້ເນາະ. ແລ້ວກໍຜົງຊູລົດ ແປ້ງນົວ. ບໍ່ມານັ່ງນີ້ລູກ ຢູ່ກອງເພິ່ນ. ອັນນີ້ກໍໄດ້ ກໍເຫັນ ເບິດແລ້ວບາດເນາະ. ໂດຍ. ອໍ ໂຕ ໂດຍ ມື້ນີ້ກໍມາ ມີຂ່າວດີມາພີ່ນ້ອງເນາະ ມາໃຫ້ກັບທາງນີ້ແຫຼະ ເຂົ້າສອບບັກໃຫຍ່ ກິນເບິດຈັກເດືອນເບິດນີ້ ເຂົ້ານີ້ແມ່ຕູ້? ນັ່ງດີໆ ນັ່ງດີ ເພິ່ນຊິບໍ່ແພງນະ. ເດືອນໜຶ່ງເບິດບໍ່? ໂດຍ. ອໍ ໝົດແລ້ວ ວຽກບ້ານການເມືອງເດ້ ຂ້ານ້ອຍວັດວາ. ໂອ້ ຈັ່ງຫັ້ນພຽງນີ້ແຫຼະ ມັນມີແຕ່ພວກຜູ້ຂ້າກິນ. ນີ້ແຫຼະເນາະ. ແມ່ ໂດຍ. ດີວ່າມີເຂົ້າ ປາໂຕ ຊ່ວງນີ້ກໍຄືວ່າເນາະ ຍາມວຽກຊ່ວງນີ້ກໍມີແຕ່ດຳໄຮ່ດຳນາ ພີ່ນ້ອງເອີຍ. ໂດຍ ແມ່ນແລ້ວ ເພາະວ່າຍັງກໍບໍ່ຫຼາຍປານໃດ ດຳນາກໍຍັງປະມານສອງສາມເຈົ້າກໍແລ້ວລະ. ເພາະວ່າເພິ່ນເຮັດບໍ່ຫຼາຍປານໃດຫັ້ນນະ ສ່ວນຫຼາຍມີແຕ່ຫວ່ານເອົາ. ໂອ້ ດຳເລັກນ້ອຍ. ຄືໄປດຳນານີ້ ເພິ່ນໃຫ້ວັນເທົ່າໃດເກາະ? ວັນລະ 150,000. ວັນລະ 150,000. ໂດຍ ແມ່ນແລ້ວ. ໂອ້ ຖ້າວ່າໄປລົກກ້າແລ້ວເພິ່ນຈ້າງມັດ 2000. ຄືທາງນ້ອງນ້ຳເພັດເດ້ຫະ? ນ້ຳເພັດກໍໄດ້ 100,000. ອໍ ຜູ້ນ້ອຍກໍໄດ້ 100,000. ໂດຍ ແມ່ນແລ້ວ ເພາະວ່າມັນບໍ່ໄດ້ສ່ຳຜູ້ໃຫຍ່ເດ້. ມັນດຳບໍ່ໄຫວກໍວ່າ ຢ່າມາໂລດ ເພິ່ນວ່າຫັ້ນນະ. ອີງຕາມເນາະ ເພິ່ນກໍ ໂດຍ ໃຫ້ເຮົາກໍເຮັດຢູ່ນະ ພາສາເດັກນ້ອຍເນາະ ເພິ່ນວ່າ. ໂດຍ. ໃຫ້ສ່ຳໃດກໍເອົາວ່າ. ໂດຍ. ຕັ້ງໃຫ້ເພິ່ນໄປຮຽນນຳ. ບໍ່ໄດ້ ບັດເພິ່ນໃຫຍ່ເປັນສາວເພິ່ນຈັ່ງຮູ້ເນາະ. ໂດຍ. ເຮັດຈັ່ງຊັ້ນຈັ່ງຊີ້ຫັ້ນນະ. ດື້ເລີຍ. ກິນບໍ່ນົມນະ? ແກະກິນແມ່ຂະໜົມນະ. ກິນບໍ່? ຮະ? ບໍ່ກິນ ເອົາມາຄືນໄດ໋. ອາຍ ເພິ່ນອາຍ. ເອົາ ພີ່ນ້ອງເນາະ ນີ້ກໍເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເນາະ ກໍຄືທາງແມ່ເຄເນາະ ພີ່ນ້ອງເອີຍເນາະ ແມ່ເຄພໍ່ຈີເນາະ ຊື້ເຂົ້າຊື້ນ້ຳມາໃຫ້ທາງແມ່ນ້ອງນ້ຳເພັດແດ່ ວ່າຊັ້ນເນາະ ທາງແມ່ຕູ້ນະ ພີ່ນ້ອງເອີຍເນາະ. ແລ້ວກໍບໍ່ໄດ້ມາແຕ່ດົນ ພີ່ນ້ອງ ທາງບ່າວສາລີກໍໄດ້ເນາະ ຕັ້ງແຕ່ຊື້ລົດຈັກພຸ້ນແຫຼະ ພີ່ນ້ອງ ມາກໍບໍ່ໄດ້ເຂົ້າມາເລີຍເນາະ. ບັດນີ້ກໍມາຖາມໄຖ່ເບິ່ງ ໂອ້ຍ ເປັນໄດ ຂີ່ຄ່ອງນະບໍ່ນະ ພີ່ນ້ອງເອີຍເນາະ. ໂດຍ ກໍຍັງຄ່ອຍໄປ. ຫາກຊ່ວງນີ້ນະ ຄືຊິຍາກຢູ່ພີ່ນ້ອງ ພະລາເຕີ ພະລາເຕີນເນາະ. ໂດຍ ແມ່ນແລ້ວ ໄປມາບາງຢ່າງກໍເກືອບພາລູກເຂົ້າຮົ້ວ ເພິ່ນຫົວຢູ່. ໂຍວ່າຄັນຂັບໄວເຮົາໄປເລີຍ. ໂດຍ. ມັນນັ້ນແບບເຮົາຂັບແລ້ວມັນດິນຊາຍນະ ມັນຢາກຕີທ້າຍ. ນີ້ແຫຼະພີ່ນ້ອງເອີຍ ເອົາ ມີແຕ່ໃຫ້ທາງເອື້ອຍເນາະ ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ໂດຍ ທາງແມ່ເຄເນາະ ແລ້ວກໍພໍ່ຈີເດີເນາະ. ໂດຍ ສາທຸ ຜູ້ຂ້າຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ແມ່ເຄກັບພໍ່ເຈບໍ? ພໍ່ຈີ. ພໍ່ຈີ. ໂດຍ. ໂດຍ. ຜູ້ຂ້າພ້ອມດ້ວຍຄອບຄົວ ແລະ ຂໍຂອບມົກຂອບໃຈເພິ່ນຫຼາຍໆ ຂໍອະທິຖານໃຫ້ເພິ່ນໃຫ້ຮັ່ງໃຫ້ມີຂຶ້ນກວ່າເກົ່າຮ້ອຍເທົ່າພັນເທົ່າເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດເດີ ຄິດສິ່ງໃດກໍຂໍໃຫ້ໄດ້ສົມສິ່ງສົມປາດຖະໜາ ສາ ສາທຸເນາະ. ໂດຍ. ດຽວ ດຽວເບິ່ງເພິ່ນ ຢ່າດື້. ຊາດໜ້າແລ້ວໃຫ້ເພິ່ນນັ່ງກິນນັ່ງທານເປັນເສດຖີມີມັ່ງເດີ ຮັ່ງມີໄດ້ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ໂທດບໍ່ພານ ມານບໍ່ບຽດ ສັດຕູໝູ່ມານບໍ່ພານ ພວກໃຫ້ພົບແຕ່ສິນແລະທຳ ພົບແຕ່ເງິນແລະຄຳເດີພໍ່ເດີ ໃຫ້ໝັ້ນໃຫ້ຍືນ ໃຫ້ຄ້ຳໃຫ້ຄູນ ລ້ຽງລູກລ້ຽງຫຼານ ລ້ຽງພວກມະນຸດ ພວກຜູ້ຂ້າຫ້າຊີວິດນີ້ ຂໍໃຫ້ບຸນຄ້ຳບຸນຊູ ບຸນໂຕນີ້ຂໍໃຫ້ນຳສົ່ງເພິ່ນເດີ ໃຫ້ເພິ່ນຢູ່ດີມີສຸກ ນັ່ງດີໆລູກຫຼ້າ ມາຍືນຄອບຄົວເພິ່ນຈະເລີນພອນ ສາ ສາທຸ ພີ່ນ້ອງເອີຍເນາະ. ໂອ້ ເນາະ ພອນຍາວຂະໜາດ ພີ່ນ້ອງເອີຍ. ນັ່ງດີໆເລີຍ. ໄຫຼປານນ້ຳເນາະ ໂດຍ ລຶກດີ ໂອ້ ຄັກເດ້ພີ່ນ້ອງເນາະ. ເພິ່ນຊິບໍ່ແພງເດ້ ດື້ແລ້ວລູກດື້. ອ້າວ ໄວ້ອີກແລ້ວ ເອົ້າ ເອົ້າ ໂອ້ ມັກເດ້ລູກກໍໄດ້ພອນນີ້. ໂດຍ ເພິ່ນໄດ້ມາຊົດມາຊ່ວຍໄດ້ ສາ ໄດ້ນຳປົກປັກຮັກສາເບິ່ງແຍງຄ້ຳຊູ ຄອບຄົວເຮືອນຊານຂອງເພິ່ນ ລວມຈິດຊີວິດຂອງເພິ່ນ ຂໍໃຫ້ເພິ່ນຈະເລີນໝົດທຸກຕົນທຸກອົງ ສາມອົງນີ້ ໃຫ້ເພິ່ນຢູ່ດີມີສຸກ ໃຫ້ເພິ່ນຮັ່ງມີດີໄດ້ ນັ່ງກິນນັ່ງທານເດີ ເງິນໄຫຼນອງທອງໄຫຼເຂົ້າ ໄຫຼເຂົ້າເມື່ອຕອນເມື່ອເຊົ້າ ໄຫຼເຂົ້າເມື່ອແລງ ເໝືອນດຽວກັບນ້ຳຂອງໄຫຼເຂົ້າເດີ ເພິ່ນຮັ່ງເພິ່ນມີ. ສາທຸ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ອີ່ມຄຳອວຍພອນລູກຊາຍແລ້ວ ໂອ້ ເນາະ ຄັກເລີຍ ຢາກມາເລື້ອຍຢູ່ເດ້ແບບນີ້ນະ. ຂໍຢອກທາງແມ່ຕູ້ລາວ ພີ່ນ້ອງເອີຍເນາະ ໂອ້ ໄດ້ມາແຕ່ເຫິງເນາະ ພີ່ນ້ອງເອີຍ. ຕົ້ມລະເອົາເຂົ້າຈານ. ດື້ແລ້ວລູກເພິ່ນເບິ່ງຢູ່ຫັ້ນ. ມີແລ້ວກໍນ້ອຍໄດ້ກິນລະເຂົ້າບັດນີ້ມີ. ມີ ມີນຳນີ້ ພີ່ນ້ອງເນາະ. ເພາະວ່າຊື້ ຊຸມື້ນີ້ຄ່ຳນັ້ນກໍມີແຕ່ກິນແຕ່ອັນນີ້ບໍ່? ແມ່ນ ກິນໝີ່ກັບໄຂ່ຊື້ມາ ເພາະວ່າແນວອື່ນເພິ່ນກິນບໍ່ໄດ້ເດ້. ໂອ້ ບໍ່ມີແຂ້ວຍຳ. ນີ້ແຫຼະກິນ ໝີ່ກໍເອົາລົດອັນໝູສັບ ລົດອື່ນກໍກິນບໍ່ໄດ້ ມັນເຜັດ. ຕົວນີ້ກິນໄດ້ບໍ່? ຕົວນີ້ລົດຫຍັງ? ໝູສັບ. ຍຳໆບໍ່? ແຕ່ຍຳໆເພິ່ນກິນບໍ່ໄດ້. ໂອ້ ມັນເຜັດແລ້ວກະເພາະເພິ່ນຂຶ້ນເດ້. ເອີໆ ໆ ນັ່ງດີໆລູກ ເພິ່ນເບິ່ງຢູ່ນະ. ຊະ ພີ່ນ້ອງເນາະ ມີແຕ່ນີ້ແຫຼະ ພີ່ນ້ອງເອີຍ ເບິ່ງກ່ອນເນາະ. ຈັກນາທີ ພີ່ນ້ອງເອີຍ. ໂດຍ. ໂທ້ ຝົນກໍຕົກກະລິນ ພີ່ນ້ອງເອີຍເນາະ. ໂດຍ. ໂທ້ ຝົນຕົກລິນ ມື້ເຊົ້ານີ້ຕົກແຮງແລ້ວ ມື້ເຊົ້ານີ້ຫາກໍຊິຫ້ວຍນີ້. ສະແດງວ່າຫາກະຕົກດີແຄ່ສອງມື້ນີ້ບໍ່ ຫຼືວ່າ ໂດຍ ແມ່ນລະ ແນວໃດ? ຫາກະຕົກສອງມື້ນີ້ ມື້ວານນີ້ຫາບໍ່ແຮງປານໃດວານ. ມື້ນີ້ນະແຮງແຕ່ຕອນເຊົ້າ ຟັງເບິ່ງຕອນແລງ. ກໍຊິຕົກ ຈະເປັນຫ້ວຍແລ້ວຕົກແຮງອີກກໍມີເນາະ. ໂດຍ ແມ່ນແລ້ວ. ດື້ລູກ. ເກືອບມາບໍ່ທັນພີ່ນ້ອງເນາະ. ໂດຍ ເກືອບເປັນ ກິນເຂົ້າແລ້ວ ແລ້ວກໍຕຽມຊິໄປແຫຼະ ເພາະວ່າເພິ່ນລົງບ່າຍໂມງເຄິ່ງເດ້. ອໍ. ຂຶ້ນນະ 11 ໂມງເຄິ່ງ ລົງບ່າຍໂມງເຄິ່ງ. ໄປກິນເຂົ້າແລ້ວກໍໄກເຕີບບໍ່ຈ້ະນີ້? ປະມານ 2 ຫຼັກ. 2 ຫຼັກ. ເພາະວ່າເຮົາຂີ່ໄປແລ້ວກໍມັນມີຊອຍເຂົ້າຫັ້ນເດ້ ບ່ອນມີຮ້ານຂາຍເຄື່ອງ. ໄປພຸ້ນບໍ່? ໂດຍ ແມ່ນລະ ທາງເທິງພຸ້ນ. ໂອ້ ພີ່ນ້ອງເອີຍ ຖືວ່າ ເພາະວ່າມາສົ່ງຂອງກິນ. ເພິ່ນໄດ້ປາ ເພິ່ນວ່າ ອັນນີ້ແມ່ເຖົ້າແລ້ວເພິ່ນແບ່ງມາໃຫ້ປານ້ອຍ ເພາະວ່າເພິ່ນກິນຕົວອື່ນບໍ່ໄດ້ຫັ້ນນະ ກິນໄດ້ແຕ່ປານ້ອຍ ບໍ່ມີແຂ້ວຍຳ. ຕອນລົກກາເພິ່ນລົກຢູ່ຫຼັກຫົກ. ເອົາ ຢູ່ດີໆລູກ. ໂດຍ ໂດຍ ເອົາ ຖ້າມີແຕ່ແນວນັ້ນແຫຼະພີ່ນ້ອງເນາະ ຊິໄດ້ ໂດຍ ໂດຍ ອັນນັ້ນ ຈົບຄລິບຊະກ່ອນເນາະ. ໂດຍ ສະບາຍດີເດີ ໂດຍ ເນາະ ສະບາຍດີເນາະ. ລູກກະດື້. ພີ່ນ້ອງເອີຍເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເນາະ. ຜິດພາດຈັ່ງໃດກໍຂໍໂທດເດີເນາະ ຄຳບອກຄຳຈາໃດທາງບ່າວສາລີເນາະ ບໍ່ມ່ວນຫູເນາະ ຂໍໂທດຂໍອະໄພນຳພີ່ນ້ອງເນາະ. ລຳລາພາຈາກໄປກ່ອນເນາະ ກ່ອນອື່ນກໍຂອບຄຸນທາງພໍ່ກັບແມ່ຫຼາເດີເນາະ ທີ່ຊົດຊ່ອຍໃນເຮືອນຊານ ເລື່ອງເຂົ້າເລື່ອງນ້ຳເນາະ ຂອງທາງຄອບຄົວເນາະ ທາງແມ່ນ້ອງນ້ຳເພັດເນາະ ທີ່ໄດ້ຮັບເປັນສະພານບຸນໃຫ້ກັບທາງພໍ່ກັບແມ່ມື້ນີ້ເນາະ ຂໍໃຫ້ຄືນໄປລະພາພັນເທົ່າເດີເນາະ. ຂໍໃຫ້ທາງພໍ່ກັບແມ່ຢູ່ດີມີແຮງເນາະ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເນາະ ຢູ່ໝັ້ນຄົນຍືນ ຄົນຍືນເນາະ ລ່ຳລວຍຂຶ້ນໄປພີ່ນ້ອງເອີຍເນາະ. ລຳລາໄປກ່ອນພີ່ນ້ອງເອີຍເນາະ ຕິດຕາມຄລິບຕໍ່ໄປແລ້ວພຸ້ນແຫຼະ. ຈົບຈາກນີ້ກະຊິໄດ້ໄປຫາທາງບ່າວຄຳຫຼ້າພີ່ນ້ອງເອີຍເນາະ ພໍດີວ່າມື້ນີ້ກະມີຊິຂັນໄປເຮັດຕໍ່ເຕີມເລື່ອງເຮືອນຄົວຢູ່ພີ່ນ້ອງເອີຍເນາະ. ຈັ່ງໃດກະຕາມແຕ່ເນາະພີ່ນ້ອງເອີຍເນາະ. ສຳບາຍດີເດີເນາະ ສຳບາຍດີພີ່ນ້ອງເອີຍ.